ໂອ້ຍເນາະ ມັນເຈີນລົງໝົດເລີຍທຸກຄົນນະ. ດູນີ້ ເອົາໄປເອົາມານີ້ ຂັບບັກກໍເປັນ. ນີ້ແຫຼະການສັນຈອນນະ ຖ້າຝົນຕົກແລ້ວມັນ ໃຫ້ຈັກໃຈເດີຂະໜົມເດີ. ເອົາ ນ້ອງເອີຍ ລາວຄືແຕ່ລະມື້ງົມເທົ້ານີ້ ໝູມັນຈະໄລ່ມາເອງ ມັນຮູ້ຈັກແລ້ວມັນກຶນເນາະ. ສີ່ຜືນ ຮູ້ຈັກເນາະ ຮູ້ຈັກເນາະ. ໃຫ້ທ່ານໃນບ້ານນີ້ແຫຼະນັບໃຫ້ ເຂົາຊິບໍ່ຮູ້ດອກ 6 ລ້ານນີ້. ທັກສະບາຍດີ FC ທຸກຄົນນະ ທັກທາຍຍາມບ່າຍໆ. ຕອນນີ້ເຮົາກໍມາຕະຫຼາດ ຕະຫຼາດແສງເມືອງວັງ ຫຼື ຊຸມເມືອງວັງ ບ້ານແກ້ວວິໄລ ເມືອງວິລະບູລີ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ກໍຊິເດີນທາງໄປບ້ານນ້ອງດອນ ນ້ອງດາວ ເຊັ່ນເກົ່າເຊັ່ນເຄີຍເນາະ ວ່າຊິໄປເອົາເງິນໄປມອບໃຫ້ສອງເຖົ້າຕາບອດນັ້ນ ພີ່ນ້ອງເນາະ. ຈື່ແຕ່ຊື່ຜູ້ໜຶ່ງແມ່ນເຖົ້າແກ້ວເນາະ ມັນມີພີ່ນ້ອງທາງປະເທດອາເມລິກາຝາກເງິນມາໃຫ້ລາວເນາະ. ເຮົາກໍເປັນສະພານບຸນໃຫ້ ກໍດີໃຈນຳເພິ່ນ ແຕ່ວ່າມີຊ່ຳເລີນັ້ນ ດຽວເຮົາມາຕິດຕາມຮັບຊົມນຳກັນເນາະ ໄປລຸ້ນນຳກັນບາດສຸດທ້າຍທຸກຄົນ. ເຮົາກໍໂທຖາມທາງອຳນາດການປົກຄອງບ້ານເນາະ ເພິ່ນກໍບໍ່ໄດ້ຕ້ອງການຫຍັງຫຼາຍ ມີແຕ່ຊິ້ນແຕ້ມ ຫຼືວ່າແປ້ງນົວ ຫາກເພິ່ນຈະໄດ້ເງິນສົດໄວ້ຍາມຈຳເປັນນະທຸກຄົນນະ ເນາະ. ຈະມາຊື້ເຄື່ອງໝົດນີ້ ລົດນີ້ກໍໃຊ້ງານໄດ້ຫຼາຍເນາະ ງານໄດ້ຫຼາຍ ໄປຂາຍເຂົ້າຕົ້ມເຂົ້າໜົມມັດສາລີ. ອັນນີ້ກໍເປັນແມ່ຄ້າອີກນີ້ກໍໄດ້ ໄດ້ເລີງເນາະ ບໍລິເວນແຖວເຄີເນາະ. ກະແຕນາຍົມນາແອະ ຈົນໝົດເນາະ ໄດ້ຂາຍໝົດເລີຍ. ໄປເຊີເລີຍນ້ອງສາວນະ ອັນຊື້ແປ້ງນົວແດ່ ທາງນອກບໍ່? ມາຊື້ນຳນ້ອງສາວແວວຄືເກົ່ານະທຸກຄົນນະ ເນາະ. ຊິ້ນເຈົ້າບໍ່ໄດ້ຂາຍບໍ່? ຊິ້ນແຕ້ມບໍ່ໄດ້ຂາຍບໍ່? ໃນຕະຫຼາດ ໄດ້ແຕ່ໃນຕະຫຼາດ. ເອົາຖົງເຍີແຫຼະ ສອງຖົງ ສອງບໍ່ເນາະ? ແມ່ນໆ ສອງຖົງໜ້າຈະພໍເນາະ ສອງເຖົ້າເຂົາເຈົ້ານະ ພີ່ນ້ອງນຳມາຊື້ຊ່ອຍນ້ອງສາວແວວຄືເກົ່າ ຄືສາວງາມ ນີ້ຄືຈະໄດ້ຂາຍດີຢູ່ເນາະ. ດຽວຫາເລືອກເບິ່ງຂະໜົມກ່ອນນ້ອງສາວ. ຫຼັງຈາກເຮົາຊື້ແລ້ວນະ ກໍຊິອອກເດີນທາງຕໍ່ນະທຸກຄົນນະ. ເຮົາເຂົ້າໄປຊື້ຊິ້ນຢູ່ໃນ ສອງຄົນ ພໍດີຜູ້ລະສອງຜືນ. ແມ່ນ ເປັນເທົ່າໃດ 40 ພັນບໍ່? ຕິດໜີ້ກໍໄດ້ບໍ່? ມີໄດ້ເລີຍເນາະ. ຂີ້ງໍມາສົ່ງແລ້ວຕິດໜີ້ກະສາວ. ພໍໄດ້ຂາຍດີຢູ່ຍາມນີ້ເນາະ ເຂົາ ຕົກນີ້ໄດ້ຂາຍໄປແລ້ວ. ຢ້ານວ່າຍາມໜ້າມັນໄດ້ຂາຍຫຼາຍ. ເພິ່ງມາໃໝ່ໄດ້ຂາຍ. ຂອບໃຈຫຼາຍໆ. ຂອບໃຈຄືເດີມ. ດຽວເດີນທາງຕໍ່ທຸກຄົນເອີຍ. ເຮົາມາກໍແຕ່ເຊົ້າໆ ແຕ່ 6 ໂມງເຊົ້ານະ ເພື່ອມາຮອດນີ້ກະ ເນາະ ທຸກຄົນ ຕັດພາບມາຢູ່ທີ່ໃກ້ເຊນະ ເຮົາມາຈອດລົດໄວ້ບ່ອນເກົ່າ ແລ້ວກະການເດີນທາງກະຄືເວົ້າແຫຼະ ເຮົາກະອັບເດດຫຼາຍຄັ້ງແລ້ວເນາະ ມາກັບບ່າວດວງຄືເກົ່າ ມາສູ່ບ່າວດວງມານຳ. ແຕ່ວ່າຖ້າເຮົາຊິຊື້ເຄື່ອງຫຼາຍເນາະ ມັນກະຊິຫຍຸ້ງຍາກ ໃຊ້ແຕ່ຍາມຈຳເປັນ ນັ້ນກໍຄືແປ້ງນົວທີ່ໂທມາຫາທາງອຳນາດການປົກຄອງບ້ານ ທາງນາຍບ້ານ ແຕ່ມື້ຊືນມື້ກ່ອນນັ້ນ ແປ້ງນົວກັບຊິ້ນເນາະ ທີ່ລາວຈຳເປັນນະ ສອງແມ່ເຖົ້າຕາບອດນະທຸກຄົນ. ກໍມີຜູ້ໃຫຍ່ໃຈບຸນພີ່ນ້ອງທາງສະຫະລັດອາເມລິກາເນາະ ຝາກເງິນມາ ຢາກຊ່ວຍເຫຼືອຕາບອດ ພີ່ນ້ອງ ຄືເວົ້າແຫຼະ ຕາບອດເນາະ ຈັກຊິເຮັດແນວໃດ ໄປໃສກໍຍາກ ໄປໃສກໍບໍ່ໄດ້. ເຮົາກໍຊື້ແປ້ງນົວແດ່ ແລ້ວກໍຊື້ຊິ້ນເນາະ ທີ່ເຫຼືອກໍຈະມອບໃຫ້ຊຸມລາວເລີຍນະທຸກຄົນນະ ເນາະ. ດຽວມີຈຳນວນເງິນເທົ່າໃດ ດຽວເຮົາໄປລຸ້ນນຳກັນເນາະ ລຸ້ນນຳກັນທຸກຄົນເລີຍ. ໂອ້ ພະແນກຂັບເຮືອກໍໄດ້ຊິໄດ້ດຶງເອງແລ້ວ ເພາະວ່າລາວຍັງນ້ອຍ ຊິບໍ່ສາມາດຖ່າຍໄດ້ນະທຸກຄົນນະ ເນາະ. ຊິລົງ ກຳລັງເດີນທາງລົງໄປແມ່ນ້ຳເຊນ້ອຍທຸກຄົນ. ນີ້ແຫຼະເສັ້ນທາງພີ່ນ້ອງ ມື້ນີ້ກໍຍັງໂຊກດີຝົນບໍ່ຕົກ ເຮົາມາມື້ກ່ອນ ໂອ້ຍ ນ້ຳມັນເຈີນລົງໝົດເລີຍທຸກຄົນນະ. ຖ້າຜູ້ໃດຈະເອົາລົດລົງມານີ້ ຈະໃສ່ບັກນີ້ກໍພໍແຫ້ງ ພະນີ້ຍັງໄຄເດ້ ພະນີ້ນະ ອັນນີ້ນະຍັງໄຄເດ້ທຸກຄົນ ພະນັ້ນໆ ຜະລຶກອີ່ຫຼີນະທຸກຄົນເອີຍເນາະ. ການສັນຈອນລົງນະ ໂອ້ ນີ້ນະພີ່ນ້ອງເອີຍ ຕ້ອງໄດ້ປ້ຳຫຼາຍຄົນໄດ໋ທຸກຄົນເອີຍ. ສັງເກດເບິ່ງນີ້ ມື້ນີ້ກໍເຍີະແຮງໆແດ່ ມື້ກ່ອນນັ້ນ ຈົນພະລາລົມນະທຸກຄົນນະ ມື້ເອົາເຄື່ອງມາໃຫ້ນາງດອນເນາະ ນ້ອງດອນ ນ້ອງສາວດອນ ເອົາມາໃໝ່ ເອົາເງິນມາໃຫ້ ເຂົາເຈົ້າກໍແປງໆນຳນີ້ທຸກຄົນເດ້. ນ້ຳເລີ່ມລົງແລ້ວນະທຸກຄົນນະ. ນີ້ແຫຼະຄືສະພາບເສັ້ນທາງທຸກຄົນເດີ ເຮົາກໍບໍ່ສາມາດລົງໄດ້ເນາະ. ຖ້າວ່າຢາກເອົາໄປກໍຕ້ອງໃຊ້ຫຼາຍຄົນປ້ຳໃນນີ້ນະ ປ້ຳແລ້ວຮຽບຮ້ອຍແລ້ວຈັ່ງຊິສາມາດລຳລຽງໄປໄດ້ນະທຸກຄົນນະ. ດຽວເຮົາຕິດຕາມເຮົາຊົມນຳກັນເນາະ. ເສັ້ນທາງຄືເຫັນ ບັດນີ້ຍັງປະນີ້ປະນັ້ນແຮ່ງ ເນາະທຸກຄົນເນາະ ຜູ້ຍາມບັກມັນກະຊ່ວງນີ້ກໍຍາມໄຮ່ຍາມນາ ມັນບໍ່ມີເດັກນ້ອຍ ບໍ່ສາມາດຖ່າຍໃຫ້ພີ່ນ້ອງເບິ່ງໄດ້ ມັນໂດນແດງນະທຸກຄົນ. ຈຳເປັນໄດ້ດຶງເອງອີກແລ້ວ ດຶງເອງ ດຶງເອງອີກແລ້ວ ດຶງເອງອີກ ມື້ນີ້ກໍເນາະ. ບໍ່ເຄີຍ ຄືຊິເຄີຍເດີ ໄປມານີ້ທຸກຄົນເອີຍ ທ່ຽວມາດຸນີ້ ເອົາໄປເອົາມານີ້ຂັບບັກກໍເປັນ. ນີ້ແຫຼະການສັນຈອນນະ ຖ້າຝົນຕົກແລ້ວມັນຫຍຸ້ງຍາກ ເພາະວ່າມັນນັ້ນເປັນເສັ້ນທາງທີ່ວ່າ ມີຂີ້ຕົມຫຼາຍທຸກຄົນເອີຍ ມີຂີ້ຕົມຫຼາຍເນາະ. ມື້ກ່ອນເຮົາມານ້ຳຫຼາຍແລ້ວເຮັດໃຫ້ຫຍຸ້ງຍາກ ໂອ້ຍ ການຂ້າມກໍໄດ້ ການຂ້າມບັກນີ້ກໍໄດ້ ເພາະວ່າຊ່ວງນີ້ຍາມໜ້າຢູ່ ມັນຍັງບໍ່ແລ້ວນະ ເພາະວ່າຝົນຕົກຫຼາຍເຮັດໃຫ້ຫຍຸ້ງຍາກ ບໍ່ມີຜູ້ຍາມ ຍາມບັກ. ອ້າວ ເປັນແນວເລີ ເຄີຍຈະເປັນແລ້ວບໍ່? ສອງເທື່ອແລ້ວນີ້ເນາະ ສອງເທື່ອແລ້ວ ເອົາແລ້ວ ເຈີໄດ້ ຢ່າໂດດໄດ້ ໂດດລົງໄປລຳໆແລ້ວ ໂດດລົງໄປ ນ້ຳມັນແຫ້ງໄດ໋ ເພາະວ່ານ້ຳລົງແລ້ວເດ້. ນ້ຳມັນຈະຊັດແຫ້ງໄດ້ໄດ໋ເນາະ. ໂອ້ໂຕ ນີ້ແຫຼະທຸກຄົນເອີຍ ການສັນຈອນ ຖືວ່າກະດຽວລຳບາກ ແລ້ວກໍໄມ່ໄດ້ຜູ້ຍາມຊ່ວງນີ້ ເພາະວ່າເຂົາດຳໄຮ່ດຳນາເນາະ. ເຮົາມາຮອບກ່ອນນັ້ນຍັງສູງກວ່ານີ້ທຸກຄົນເອີຍ ເຮົາມາຕອນສອງສາມມື້ນັ້ນນະ ແຕ່ວ່າດຽວນີ້ມັນລົງແດ່ແລ້ວ. ນີ້ລະ ເອົາ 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 ໂອ້ເນາະ ມັນຕີເນາະ ມີເຄີຍຂັບ ເຄີຍຂັບ. ໃຊ້ຕົວມັດນັ້ນລະ ຕົວນັ້ນບໍ່? ພຸ້ນບໍ່ ມັດນະ ມັດເຊັ່ນນີ້ບໍ່? ຕົວນັ້ນລະ. ເອົາ ດຶງເຮົາອີກບໍ່? ພໍບໍ່? ເອົາກົ້ນເຮົາບໍ່? ເອົາ ນີ້ຮອດແລ້ວທຸກຄົນເອີຍ. ປາດແລ້ວນີ້ໄດ໋ ໄດ້ຕິນີ້ນະ. ນີ້ລະກັບຕັນເຮີນະທຸກຄົນ ກັບຕັນເຮີ ຜູ້ເທົ່າເລີລະ ຜູ້ 20 ພັນ. ມາແລ້ວເຮົາບໍ່ສາມາດຖ່າຍໃຫ້ໄດ້ນະ ເພາະວ່າໜ້ອຍ. ຈັບຂະໜົມກ່ອນນະ ໃຫ້ຈາກໃຈເດີ ຂະໜົມເດີ. ເອົາ ຄ່າ 20 ພັນ ຜູ້ໜຶ່ງ 20 ພັນ ຍັງຂາກັບອີກ ຖ້າດຶງເດີ 20,000 ກີບທຸກຄົນ ຍັງຂາກັບອີກບາດນີ້. ຢູ່ຄ່ຳພຸ້ນບໍ່? ອໍ ເອົາ ໃຊ້ຈະໄດ້ເງິນກັບບາດນີ້. ບໍ່ ໂຕນະຍາມຄູ່ມື້ບໍ່ລະ? ຮະ? ວິດມື້ນີ້. ເອົາລະ ຂອບໃຈຫຼາຍໆເດີລະເດີ. ນີ້ແຫຼະພີ່ນ້ອງ ການສັນຈອນເນາະ ເສັ້ນທາງ ໂອ້ຍ ລຳບາກຫຼາຍ ໃນລະດູຝົນນະທຸກຄົນນະ. ໂອ້ ຄັນເອົາອັນລົດຈັກມານີ້ມາລຳເຮີ້ຍ ຈະຂ້າມໄປນະ. ຍາກນີ້ແຫຼະ ປ້ຳໄດ້ຫາມບໍ່ໄດ້ ປ້ຳແລ້ວບໍ່? ຫາມບໍ່ໄດ້ ບໍ່ ຄັນສາມຄົນນີ້ໄດ້ຢູ່ ສອງຂ້າງ ຜູ້ໜຶ່ງເປັນຜູ້ຂີ່ຫວ່າງກາງ ແລະ ສອງຂ້າງນະ ຢູ່ຫຼືສີ່ຄົນນະ. ດຽວເຮົາໄປຕິດຕາມຊົມນຳກັນພີ່ນ້ອງເອີຍ. ໄດ້ຖອດເກີບໄດ້ມາຫວ່າງນີ້ນະ. ໂອ້ ຝານີ້ໜັກກວ່າຝານີ້. ຊິໄປພຸ້ນບໍ່ລະ? ເປັນຂີ້ຕົມຂະໜາດເລີຍເນາະ. ໄປ ຕ້ອງໄດ້ຖອດເກີບ ຕ້ອງໄດ້ຖອດເກີບເດ້ທຸກຄົນເອີຍ. ເຮົາບໍ່ຖອດນີ້ບໍ່ລອດນະ. ນີ້ເຫັນຢູ່ພອນລົດຈັກມໍເຕີໄຊເຂົານີ້ ແຕ່ວ່າດ້າມຄັນເທົ່ານັ້ນນະທຸກຄົນນະ ດ້າມຄັນນະ. ຄັນເຮົາເອົາມານີ້ກໍເຮົາກໍລອດລົ້ມລອດຕາຍນີ້ນະ ເຫັນບໍ່? ຖູຍູກັນນີ້ນະ ຫຼາຍຄົນຍູໄດ້ ສອງຄົນເຮົານີ້ບໍ່ລອດດອກທຸກຄົນເດ້. ນີ້ລະ ເພງນາແຂ້ງນີ້ນີ້ທຸກຄົນ ເພງນາແຂ້ງນີ້ທາງນະ. ຕາພັງເຊມັນກະເຈີນ ໂອ້ຍ ແມ່ນ້ຳເຊນ້ອຍ ຜ່ານແມ່ນ້ຳ ແຕ່ໄທເຮົາກະສູ້ຊົນ ມາຮອດມາເຖິງໄດ໋ ກະດີໃຈເນາະ. ມື້ນີ້ກະທີ່ມີຜູ້ໃຫຍ່ໃຈບຸນ ພີ່ນ້ອງທາງຕ່າງປະເທດ ພີ່ນ້ອງທາງສະຫະລັດອາເມລິກາ ແຕ່ເພິ່ນກໍບໍ່ໃຫ້ນາມຊື່ເນາະ ຜູ້ຊ່ອຍນະ ເຮົາກໍເລີຍບໍ່ໄດ້ບອກຊື່ພີ່ນ້ອງເອີຍເນາະ. ນີ້ຂຶ້ນມາຮອດບ້ານນ້ອງດອນນ້ອງດາວແລ້ວໄດ໋ທຸກຄົນເອີຍ. ເດີນທາງມາກະ ຄັນໃຜຈະຖືເຄື່ອງມານີ້ ບໍ່ລອດດອກທຸກຄົນເອີຍ. ພໍແຮງແລ້ວກໍຖືເຄື່ອງມານີ້ທຸກຄົນເອີຍ. ໄປລ້າງໃສເດ້ບາດນີ້ ຂີ້ຕົມຕິດຕີນລູດຢູ່ນະທຸກຄົນນະ ຕອນນີ້ເນາະ. ຫຼັງຈາກເຮົາຂຶ້ນມາແຕ່ເຊແລ້ວກະ ເຮົາກະລ້າງເຊີນຳບໍ່ຄວາຍ ໜອງຄວາຍທຸກຄົນ. ຄັກໆໆ ຄັກບໍ່ ບໍ່ດວງ ຄັກບໍ່? ສຸດຍອດ. ຂຶ້ນທວນໆ ຈຳເປັນແຫຼະ ເຮັດໄດ້ນີ້ລະ ພີ່ນ້ອງເຮົາມາແລ້ວນະ. ນາງດອນນີ້ໜ້າຈະບໍ່ຢູ່ເຮືອນ ໜ້າຈະໄປດຳນາທຸກຄົນເອີຍ. ແຕ່ວ່າໜ້າທົ່ງໄກ່ນີ້ລາວແລ້ວແຫຼະ ທີ່ເຮົາໄປນີ້ເນາະ ໄກ່ເຮົາບໍ່ສາມາດໄປໄດ້ເດ້ມື້ນີ້ນະ. ດຽວຊິເລາະບ້ານໃຫ້ພີ່ນ້ອງທຸກຄົນໄດ້ເບິ່ງໄດ້ຊົມ. ໂອ້ ໝູເຂົາເຈົ້າຍັງປ່ອຍເດ້ທຸກຄົນ ບ້ານນີ້ປ່ອຍໄວ້ທຳມະຊາດ ມັນດຸດເດີນນີ້ ໝຸ່ນປຸ້ຍ. ຜູ້ ພັກມາເລາະມາລະ ສະດວກສະບາຍຢູ່ບ້ານນີ້ທຸກຄົນເອີຍ. ຢູ່ໃນກະຕຸກຕະບາດໂຫເລີຍນະ ແພງໂຫ. ໝູມັນດຸດໝົດແຖວເດີ່ນນີ້ທຸກຄົນ ໝູແບ້ໄກ່ປ່ອຍໄປທຳມະຊາດ. ເອີ້ນໝູເຂົາເຈົ້າບໍ່ເປັນ ມັນບໍ່ມາເດ້ທຸກຄົນ. ນີ້ແຫຼະເນາະ. ເຮີ້ຍ ໂຕນີ້ລົງເລີຍທຸກຄົນເດີ. ອໍ ເນາະ ໂອ້ ມາເຮົານ້ອງໆ ທຸກຄົນເດີ ມາຮອດແລ້ວເນາະ ຮອດແລ້ວ. ເຮົາກະບໍ່ໄດ້ອັບເດດເສັ້ນທາງໃຫ້ເບິ່ງເດີທຸກຄົນມື້ນີ້ເນາະ ເພາະວ່າຫຼາຍຄັ້ງແລ້ວນະທີ່ຄລິບວິດີໂອ. ຖ້າຜູ້ໃດຢາກເບິ່ງຫົນທາງມາບ້ານນ້ອງດາວນ້ອງດອນນີ້ ກັບໄປເບິ່ງ EP ນຳຫຼັງເດີພີ່ນ້ອງເດີ EP ທີ່ລົງແລ້ວເນາະ ລົງແລ້ວເຮີດຫຼັງນີ້ ເຮີດເກົ່າເຂົາເຈົ້ານະ. ມາມື້ນີ້ນະ ສຽງຕູ້ບຶ້ມໆ ທຸກຄົນ ໄດ້ຍິນສຽງຕູ້ໄດ໋. ສົງໄສເຂົາເຈົ້າແລ້ວໜ້າແລ້ວນະ ເປີດບຶ້ມໆ ຢູ່ນີ້. ອັນນີ້ເຮືອນຊາວດາວຊາວດອນນະທຸກຄົນເດີ. ເຂົາຊາວດາວໄປດຳນາບໍ່ລະ? ເຂົາໄປດຳນາ. ຢູ່ລຸແຕ່ລຸນ້ອງດອນ ພີ່ນ້ອງເອີຍ. ນີ້ແຫຼະເຮືອນລາວເນາະ ມີຜູ້ຢູ່ນະ ຄົນນະ. ດຽວເຮົາເດີນທາງພຸ້ນທຸກຄົນເດີ ເດີນທາງໄປຫາແມ່ເຖົ້າຕາບອດສອງຄົນນະເນາະ ຕາບອດທັງແມ່ທັງລູກນະທຸກຄົນ. ມາຮອດມາເຖິງແລ້ວນະພີ່ນ້ອງນີ້ເນາະ ເຮືອນລາວກະຫຼັງນ້ອຍໆ ນີ້ແຫຼະ. ເຮີ້ຍ ສະບາຍດີ. ສະບາຍດີ. ແມ່ເຈົ້າໄປຊິເລີຊະ ຢູ່ນຳກັນນີ້ບໍ່? ໄປ ຈະໄປ ຈະເຮືອນຫຼັງນັ້ນນະມັນ. ໄປເຮືອນຫຼັງເຄີນບໍ່? ເຈົ້າຢູ່ຜູ້ດຽວບໍ່ນີ້ນະ? ໂອ້ ຢູ່ຜູ້ດຽວພີ່ນ້ອງເອີຍ. ດຽວໄປນຳຄົນກ່ອນຊະເນາະ ມັນບໍ່ມີຜູ້ເປັນຢືນຢັນຫຼັກຖານໃຫ້ ເພາະວ່າລາວຕາບອດທຸກຄົນ ລາວບໍ່ເຫັນເນາະ. ດຽວໄປນຳມັນ ພີ່ນ້ອງເຈົ້າກ່ອນ ຢູ່ເຄີນີ້ເນາະ ຢູ່ເຄີນີ້ເນາະ. ໂດຍ ໂດຍ ໂດຍ. ທຸກຄົນ ມັນລາວບໍ່ຢູ່ເນາະ ຄືເວົ້າແຫຼະ ລາວຢູ່ໃສເນາະບາດນີ້ພີ່ນ້ອງເອີຍ. ໄດ້ ສະບາຍດີ ພໍ່ໄປມາໄດ້ຢູ່ເຈົ້າຫັ້ນເນາະ. ບອດຍັງບໍ່ຄັກບໍ່? ບອດກະ ບອດເບິ່ງໜຶ່ງ ຍັງເບິ່ງໜຶ່ງ. ໃນບ້ານກໍບໍ່ຢູ່ ເຮັດເລີຍຊິມອບເງິນໃຫ້ເຈົ້າ ມັນມີພີ່ນ້ອງຝາກເງິນມາໃຫ້ເຈົ້ານີ້ນະ. ອັນແມ່ເຖົ້າເອີຍ ຫາເຈົ້າແລ້ວ ໄປຢືນຢັນໃຫ້ພີ່ນ້ອງກັນລະວ່ານີ້ ໄປເປັນຫຼັກຖານເຮີນະ. ເຈົ້າກໍໄປໄດ້ ໄປນຳກັນນີ້. ຂ້ອຍກໍໃນບ້ານນະ. ຮະ? ເຈົ້າກໍໃນບ້ານບໍ່? ໂອ້ຍ ພໍດີເລີຍ ເຈົ້າເລີຍ ສະບາຍ. ໃນບ້ານຫ້ອງພີ່ສາວ. ຫ້ອງໃນບ້ານພໍດີແລ້ວນີ້ ເຈົ້າຢູ່ນີ້ ພໍດີເລີຍ ຈະມອບເງິນໃຫ້ລາວ ພີ່ນ້ອງຝາກເງິນມາໃຫ້ລາວ ຜູ້ຕາບອດນີ້ນະ. ທັກຫາຜູ້ໃນບ້ານວ່າ ເຮີ້ ຊື້ແຕ່ແປ້ງໂນ່ວ່າ ກັບຊີ້ນວ່າ ຫັ້ນແຫຼະ ບໍ່ຊື້ກໍຢ່າວ່າ ຊິມາມອບເງິນໃຫ້ ກັບເຮົາກໍຍາກເດ້ ບືນເຊມາກໍຈະຕາຍ. ໂອ້ຍ ເຮືອແຕ່ເຮືອເຕັນ ພໍຫ້າມເຮືອນນັ້ນ. ໄປມາໄດ້ເນາະ ໄປມາພໍໄດ້ເລັກໆນ້ອຍໆ ໃນໃກ້ນີ້ເຈົ້າເນາະ. ໂອ້ຍ ໄດ້ກໍນີ້ ນີ້ແຫຼະ. ມີເຫັນຫຸ່ງເປີເລີແລ້ວ. ໄປເລີຍ. ມີຫຸ່ງເປີເລີເນາະ. ເຫັນປຣຳພໍດີ. ປຣຳພໍດີ ເຂົາມານະ. ໄປອາບນ້ຳແລ້ວນີ້ໄດ໋. ຮະ? ໄປອາບນ້ຳສາມມື້ແລ້ວນີ້ ບໍ່ໄດ້ອາບນ້ຳເລີຍ. ມາແຕ່ທ່າແຂກ ມາແຕ່ໂຮງໝໍແຂວງທ່າແຂກ. ໂອ້ ເຈົ້ານະເນາະ. ເຈົ້າເປັນອັນນ່າ ຫ້ອງໃນບ້ານບໍ່? ໂດຍ. ອໍ ດີແລ້ວຊະເນາະ. ນີ້ລະ ຍາດຕິພີ່ນ້ອງທຸກຄົນ ແລ້ວກະລາວກໍໄປຫາຍາດຕິພີ່ນ້ອງເດ້ ພໍໄປພໍມາໄດ້ເນາະ. ເຂົ້າຈີ່ນີ້ແມ່ນລູກຫຼານບໍ່? ເຮີແຕ່ເຫິງພຸ້ນບໍ່? ຮະ? ເຂົ້າຈີ່ນະ ເຂົ້າຈີ່ມາແຕ່ທ່າແຂກມື້ນີ້ແຫຼະ. ບໍ່? ອໍ. ເຂົ້າແດງດອນບໍ່? ໄດ້ກິນເຂົ້າແດງດອນນະ. ນີ້ ມາແຕ່ທ່າແຂກຫວາ? ແຕ່ທ່າແຂກ. ມາແຕ່ທ່າແຂກ. ໃນນັ້ນ ເອົານ້ອງໄຂ່ ເອົາຫຼານໄຂ່ ມາແຕ່ທ່າແຂກ. ອໍ ເອົາໃຫ້ຢູ່ລຸ່ມພຸ້ນແຫຼະເນາະເຮີ້ຍ. ຢູ່ລຸ່ມພີ້ແຫຼະ ຢູ່ລຸ່ມພີ້ແຫຼະ. ເອົາເກືອມາຢ່າງ ເຮີ້ຍ ລາວລົງມາພີ້ ຜູ້ຕາບອດນະ ລົງມາພີ້ເດີ. ແມ່ແກ້ວເນາະ ຜູ້ນີ້ແມ່ເລີຍ. ໂອ້ ມາກໍຢ້ານ ສາວແກ້ວນີ້ເນາະ. ເລີ ເອົາ ຫາເຫັນຢູ່ບ່ອນໄມ້ອັນນັ້ນນະ ຂະເນາະຂະໜາບນະ. ຈື່ແລ້ວ ຈື່ແລ້ວເນາະ. ເນາະ. ເອົາລະໄມ້ເຮົາ. ໂດຍ. ນີ້ລະທຸກຄົນ ມື້ນີ້ກໍມີຫຼັກຖານມາຢືນຢັນນະ ເພາະຊິມອບເງິນໃຫ້ຊຸມລາວນີ້. ສອງແມ່ເຖົ້ານະ ມັນ ແມ່ເຖົ້ານະກໍບໍ່ເຍີະເຫັນຮຸ່ງ ຜູ້ນີ້ຕາບອດຄັກ ພີ່ນ້ອງເອີຍ. ຈັກເຮັດແນວເລີເນາະ. ກິນຮອດໂມງຮອດຍາມ ມັນເຈົ້າເກີໝູແລ້ວນີ້ເນາະ. ຫາຄັນໄດນະເນາະ. ເບິ່ງກ່ອນພີ່ນ້ອງ ລາວເກີແຕ່ລະມື້ ລາວເຮັດແນວເລີນະ ລາວເກີໝູແລ້ວນີ້ພີ່ນ້ອງເອີຍ. ມື້ນີ້ເຮົາກໍຊິໄດ້ມາເຫັນຕົວຈິງເລີຍນະ ງົມໄປແລ້ວເນາະ. ນີ້ພີ່ນ້ອງເອີຍ ນີ້ແຫຼະ ຕາບອດແທ້ ຄືວ່າແລ້ວ ບໍ່ເຫັນຮຸ່ງ ເຮັດແນວເລີເນາະ. ໄປໃສມາໃສກໍຍາກ. ສັບຕາຍແລ້ວ. ຍັງບໍ່ຕາຍ ມາໃຫ້ກຳລັງໃຈໝົດແຫຼະນີ້ ພີ່ນ້ອງທັງໂລກນີ້ເຫັນເດີພີ່ນ້ອງເອີຍເນາະ. ຜູ້ໃດເຫັນກໍກົດໄລກົດແຊ ຄືວ່າເອົາແຫຼະ ສູ້ຊີວິດລາວກັບສອງແມ່ລູກ. ແມ່ເປັນຜູ້ເລ້ຽງ ບາດນີ້ແມ່ກໍຕາບອດແລ້ວ ມົວແລ້ວ ບໍ່ເຫັນແຫຼະ ເຫັນແຕ່ຈຸໆໃສ່ ປະມານນັ້ນ ຂາແຂນນີ້ຈຶ່ງພໍເຫັນໂມ້ໆ ພໍຍ່າງໄປເລັກໆນ້ອຍໆ. ສ່ວນລາວນີ້ບອດຄັກແຫຼະ ຫ້ຳຢູ່ເທິງພຸ້ນບໍ່? ເທິງເຮືອນພຸ້ນແຫຼະ ຫ້ຳກະ ຫ້ຳມາໄດ້ ເອົານ້ຳມາແຕ່ເທິງເລີຍບໍ່? ນ້ຳມາແຕ່ເທິງ. ໂອ້ ລາວຕັກນ້ຳໃສ່ມາໄດ້ເຊີຍນີ້ເນາະ. ຍັງບຸນວ່າຕາບອດ ຍັງບຸນວ່າທໍ່ໄປຕັກນ້ຳ ໂຄງການຕໍ່ນ້ຳປະປາມາຊ່ວຍເລີ ບໍ່ໄດ້ຕັກນ້ຳມາເນາະ. ເຂົາຕໍ່ນ້ຳມາເຮີແລ້ວ ຄ່າໄຟ ຄ່າໄຟແລ້ວ ຊຸມເຈົ້າຢູ່ໃນບ້ານນະ ເກັບເງິນກັນຈ່າຍໃຫ້ບໍ່? ເພາະວ່າຕ້ອງໄດ້ຈ່າຍເດ້ພີ່ນ້ອງເອີຍ. ເບິ່ງໄດ້ຕົກຊິໄດ້. ເຄີຍຂຶ້ນເຄີຍລົງຢູ່ເນາະ. ສະບາຍແລ້ວ ໄດ້ຊິ້ນໃໝ່ນັ້ນແຫຼະ ຕື່ມກັນບາດນີ້. ມື້ແນ່ເນາະ ລົງມາກັບໝູ່ກັບອັນນັ້ນ ງົມຫາທ້າວທ້າວຢູ່. ຕ້ອງເຊີກະຊາມລົງມາແຕ່ເທິງເລີຍບໍ່? ຈົນມອດເລີຍເນາະ ຫ້ຳມັນກໍໄດ້ມອດຫຸ່ມນັ້ນນະ. ມັນເທິງ ຄັນມີກະຖັງເນາະ ເຊີກະຖັງໄວ້ແຫຼະ ມັນບໍ່ເຂົ້າ. ເຊີກະຖັງໃຫ້ເຂົາຄືກັນ. ແນວນັ້ນບໍ່ ບໍ່ໄດ້ເຂົ້າລົ້ນບໍ່ໄດ້ຫຍັງເລີຍເນາະ. ມັນເຂົ້າລົ້ນມັນນະ. ເອີຍ ພີ່ນ້ອງເອີຍເນາະ. ເອົາໝູ່ ມັນໝູ່ຂອງແທ້ເດ້ ເຂົ້າລົ້ນເອົາເອງເລີຍນະ. ເຂົ້າລົ້ນເອົາເອງເລີຍເນາະ ນຳບໍ່ຮຸ່ງຊິຮູ້ບໍ່ເນາະ. ນີ້ແຫຼະພີ່ນ້ອງເອີຍ ລາວເກີແຕ່ລະມື້ງົມທ້າວນີ້ ໝູ່ມັນຈະໄລ່ມາເອງ ມັນຮູ້ຈັກແລ້ວມັນກຶນເນາະ. ໂອ້ ໝູ່ຄົນອື່ນມາເດ້ ເລີຍັງຮູ້ຈັກ. ມັນ ເອົາຄ້ອນ ມັນນີ້ແຫຼະ ມັນກໍແລ່ນໄປເລີຍ ຢູ່ນີ້ແຫຼະ ເນາະ. ນີ້ຕາບອດແທ້ພີ່ນ້ອງເອີຍ ແບບນີ້ນະ ເຫັນເລີຍ. ນີ້ໃຊ້ໄກ່ເຈົ້າມີຈັກໂຕບໍ່ບັດນີ້ນະ? ໄກ່ເດ້ ອັນນີ້ແມ່ນນະ ແມ່ນບໍ່? ໄກ່ກັນ ຍັງແຊວໆຢູ່ນີ້ເນາະ ສາມໂຕນະ. ສາມໂຕນີ້ ສີ່ໂຕ ສີ່ໂຕເທົ່ານັ້ນ. ສາມສີ່ໂຕນີ້ເນາະ. ສາມສີ່ໂຕ ໄທບ້ານບໍ່ເຮີໄກ່ນະ? ຂໍເອົາ ຂໍເອົາເລີຍ ຂໍເອົາ. ແຖວເຄີນແລ້ວເຮີເນາະ. ນີ້ແຫຼະພີ່ນ້ອງເອີຍເນາະ. ລູກຫຼານ ລູກຫຼານເຮີເລີຍ. ໂດຍ ລ້ຽງເລີຍ ຂາຍ ຂາຍແລ້ວຊື້ເກີ ກິນ ຊື້ເກີ ຊື້ໝາກເຜັດກິນ. ຊື້ເປັດກິນ. ບັດນີ້ເປັງ ເຂົາກໍຊື້ ເຂົາກໍຊື້ ຊື້ນຳເອື້ອຍນ້ອງໃຫ້ ໝູ່ໄດ້ລູກໄດ້ເລີຍ ຂາຍລູກໝູ່ກໍຊື້. ຕົວໜຶ່ງເດີ ອັນນັ້ນຊຸດເອີຍ. ນ້ຳມັນນ້ອຍໂພດ. ໝູ່ນີ້ໄທບ້ານບໍ່ເອົາເຮີ ຫຼືວ່າຊື້ເອົາ? ຫຼານ ຫຼານເຮີ ຫຼານແຕ່ບ້ານເຊພຸ້ນ. ຫຼານເອົາເຮີ ຫຼານເອົາມາເຮີເນາະ. ເພິ່ນເຮີເງິນແຫຼະ ແຄ່ລ້ານໜຶ່ງແຫຼະ ເພິ່ນສົ່ງ ສົ່ງຄືນນີ້. ບໍ່ເອົາຊ້ຳເງິນກະເອົາເຮີແຕ່ໝູ່ຊື່ໆ. ໂອ້ຍ ເຂົາໄກ່ຕົນນັ້ນແຫຼະ ຕາບອດ ເຮັດໄດ້ເນາະ. ສົ່ງເຂ່ງເງິນໃຫ້ ເຮັດແລ້ວຊິເປັນໃຊ້ເງິນບາດນີ້ນະ ຈະເອົາເງິນໃຫ້ນະ ແລ້ວຈະເປັນໃຊ້ເງິນນະ ຕາບອດບາດນີ້ຊິຮູ້ບໍ່? ເຂົາຊິບໍ່ໂຕະບໍ່? ຍາມໄປເມືອງໄປຫຍັງແຫຼະ ເຂົາຊື້ມາເຮີບໍ່? ຄືວ່າໂຄມຫາກ່ອນນະ ເຂົາຊື້ເຮີບໍ່? ຊື້ເຮີ ເຂົາ ຄລິບຫາກ່ອນນັ້ນເຮົາກໍມາດ້ວຍຊ່ອຍດ້ວຍໃຈ ຊື້ໝີ່ຊື້ປາກະປ໋ອງມາໃຫ້ນະ ເງິນເຮົາເອງທຸກຄົນ ບໍ່ມີໃຜຊ່ອຍນະ ເຮົາຢາກຊ່ອຍເອງ. ເພາະວ່າເຂົາໃຫ້ເງິນຄ່າເດີນທາງ ເອົາເງິນມາໃຫ້ເຂົານ້ອງດອນນະ ແຕ່ເຮົາກະ ເຮົາຊື້ເອງເລີຍນະ. ນະ ຄືວ່າແຫຼະພີ່ນ້ອງເອີຍ ເຮົາກະຄິດອີ່ຕົນນັ້ນແຫຼະ ມາເຫັນແລ້ວກໍມາເຫັນແຕ່ພາບຄວາມເປັນຈິງຂອງເຂົາແຫຼະ ວ່າເຮົາກໍລຳບາກຢູ່ທຸກຄົນ ບໍ່ແພ້ເຂົາເຈົ້ານີ້ແຮ່ງລຳບາກກວ່າ ຕາບອດບໍ່ເຫັນຮຸ່ງເນາະ ເຫັນແຫຼະ ໂອ້ ຊື້ນີ້ ຈັກຊິຖືກໃຈຫຼືບໍ່ເນາະ ສິ້ນກະ ມັນບໍ່ຖືກກະນຸ່ງ ໄດ້ບໍ່ ສິ້ນນັ້ນເລີຍກະ ເນາະ ເຫັນສິ້ນຫາດມື້ນັ້ນນະ ເຫັນສິ້ນຫາດມື້ນັ້ນນະເນາະ ຈັບດູແມ່ເຖົ້າ ເຫັນບໍ່ ຜູ້ແມ່ເຖົ້າຜູ້ເຫັນ ເຫັນນະລູກ ຈັບໄດ້ບໍ່ ໂອ້ ລາວເປັນຮຸ່ງເນາະ ຂະໝັງເລີຍ ນີ້ ນັບເບິ່ງດູຈັກຜືນ ນັບເບິ່ງດູ ຮູ້ຈັກຢູ່ບໍ່ ຈັກອັນ ນັບເບິ່ງດູ ໄປຜືນອະ ຮະ ຮະ ລາວວ່າແນວເລີຍຫວາ ລາວວ່າແນວເລີຍ ສີ່ຜືນ ສີ່ຜືນ ຮູ້ຈັກເນາະ ຮູ້ຈັກເນາະ ຈັກຊິຖືກໃຈຫຼືບໍ່ ສີບໍ່ຮູ້ດອກເນາະ ແນວເລີຍ ແລ້ວອາຍໃຫ້ນະ ເນາະ ພີ່ນ້ອງເອີຍເນາະ ແລ້ວອາຍໃຫ້ນະ ກັບແປ້ງໂນ່ນີ້ນະ ແປ້ງໂນ່ຖົງໃຫຍ່ສອງຖົງ ຄືເພິ່ນນະ ມີພີ່ນ້ອງຜູ້ໃຫຍ່ທັງສະຫະລັດ ພີ່ນ້ອງສະຫະລັດອາເມລິກາເນາະ ຝາກເງິນມາໃຫ້ ກໍຍ້ອນຄວາມເອັນດູຕົນສົງສານ ແລ້ວກໍລາວກໍຢາກທຳບຸນ ຢາກຊ່ອຍເຫຼືອເຈົ້າສອງຄົນນັ້ນແຫຼະ ສອງແມ່ລູກທີ່ຕາບອດເນາະ ລາວກໍຫຼັງຈາກຕາບອດແລ້ວກໍຜົວກໍຖິ້ມ ພີ່ນ້ອງ ຜົວກໍປະ ລູກກໍເສຍເນາະ ຫຼາຍ ເສຍລູກ ກໍເຮັດໃຫ້ລາວນີ້ຕ້ອງໄດ້ຢູ່ລຳພັງກັບແມ່ ແມ່ກໍຜູ້ລ້ຽງ ບັດນີ້ແມ່ເຖົ້າແລ້ວ ກໍລາວກໍຕາບອດແລ້ວ ມັນເຖົ້າແລ້ວ ຈັກປີອາຍຸແມ່ເຖົ້ານີ້ ຈັກແຫຼະ ຂ້ອຍກໍບໍ່ຮູ້ຈັກ ບໍ່ຈື່ເນາະ ມີຈື່ເລີຍ ຢ້ານປາຍແລ້ວ ເກົ່າ ໂດຍ ໂອ້ຍ 80 ປາຍ ເຂົ້າອີກກໍໄດ້ ປະມານນີ້ແຫຼະ ເຂົ້າອີກກໍໄດ້ 80 ຫຼື 90 ນີ້ແຫຼະ ເງິນຢູ່ທີ່ໄດ້ເງິນນະ ເງິນກໍຈຳນວນອັນນັ້ນມາບອກແລ້ວບັດນີ້ພີ່ນ້ອງ ຈຳນວນ 300 ໂດລາເນາະ ໂອ້ ຕົກເປັນເງິນລາວເຮົາກໍແຕກເປັນເງິນລາວເຮົາກໍ 6 ລ້ານ 6 ແສນນະ ເພາະວ່າຊື້ຊ່ວງເງິນຂຶ້ນທຸກຄົນ ກໍດີໃຈນຳເພິ່ນຢູ່ເນາະ ເຮົາກໍບໍ່ໄດ້ໄລ່ຄ່າເດີນທາງເນາະ ເພາະວ່າເພິ່ນໃຫ້ເຮົາແລ້ວ ຄັນທາງພີ່ນ້ອງເອີຍ ກະດີໃຈຢູ່ ເຖິງຊິບໍ່ໃຫ້ເຮົາກໍມາຢູ່ແລ້ວທຸກຄົນ ເພາະວ່າເຮົາມັກໃນການຢາກຊ່ອຍເຫຼືອ ຢາກຖ່າຍຄລິບຢູ່ແລ້ວນະທຸກຄົນນະເນາະ ກະເຮົາກະເງິນທີ່ຍັງເຫຼືອກໍຍັງຢູ່ 6 ລ້ານປາຍນະ ເພາະວ່າຊື້ນີ້ເດ້ພີ່ນ້ອງ ຊື້ນີ້ສອງຢ່າງນີ້ນະ ໝົດ 320,000 ກີບທຸກຄົນເນາະ ເພິ່ນເທົ່າໃດອັນນີ້ລູກຊື້ຕົວນີ້ ຈັ່ງວ່າເຮົາກໍໂລໝົດອັນນີ້ ໄລ່ໂລໝົດເລີຍເນາະ ທັງອັນນີ້ນະ 320,000 ທັງແປ້ງໂນ່ ທັງຊີ້ນ ທັງແປ້ງໂນ່ທັງຊີ້ນນະ ຄ່າບອກຄ່າບັກນີ້ກໍເຮົາອັນນັ້ນເອງນະທຸກຄົນນະ ເຮົາຈ່າຍເອງເນາະ ເດ້ ໃຫ້ທ່ານໃນບ້ານນີ້ແຫຼະນັບໃຫ້ ເຂົາຊິບໍ່ຮູ້ດອກ 6 ລ້ານນີ້ ແລ້ວກໍນັບເບິ່ງບໍ່ ນັບເບິ່ງໄດ້ ນັບເບິ່ງຂ້າງແນ່ໄດ້ ນັບເບິ່ງຂ້າງແນ່ບໍ່ ເພາະວ່າໃຫ້ມາເປັນຫຼັກຖານ ເພາະວ່າເຂົາເຈົ້ານະຕາບອດທຸກຄົນ ບໍ່ມີຜູ້ຢືນຢັນໃຫ້ເຂົາເນາະ ໂທຖາມຈາກທ່ານອຳນາດການປົກຄອງບ້ານແລ້ວວ່າ ເຂົາຈະໄດ້ເປັນເງິນເນາະ ພໍໄດ້ຊື້ໃນຍາມຈຳເປັນເນາະ ໃຊ້ຫຍັງກະເຮັດ ເວົ້ານັ້ນແຫຼະ ເພາະວ່າອາໄສພີ່ອາໄສນ້ອງມາກະຫຼາຍຟ້າຫຼາຍປີເລີຍ ຈົນ 10 ປາຍປີພຸ້ນເລີຍເນາະ 10 ປາຍປີບໍ່? ຮອດບໍ່? 10 ແລ້ວລູກເອີຍ ຮອດແລ້ວ ຕັ້ງແຕ່ຂ້າໄດ້ລູກມານີ້ນະເນາະ ບາດມັນຍັງເຫຼືອ 280,000 ນີ້ 6 ລ້ານ 6 ແສນ ກໍດີໃຈນຳເດີ ທີ່ມີຜູ້ມາຊ່ອຍເຫຼືອເນາະ ລູກເອີຍ ເລີກກັນແລ້ວ ໃຫ້ແລ້ວໜ້າໝົດແລ້ວເນາະ ຮະ ບ້ານລູກຢູ່ໃສ? ຂ້ອຍນະຢູ່ນຳອາເກີຜູ້ໃດ ຜູ້ໂຄ້ງມາ ຜູ້ບໍ່ໄດ້ມາທາງເລກ 10 ມາກະ ມາແຕ່ເຊົ້າ ແຕ່ເຊົ້ານີ້ 6 ໂມງເຊົ້າເຮົາມາ ເຫັນຊິວນຳ ຈົນຮອດ 4-5 ໂມງແລງແລ້ວຢູ່ພີ້ກະ ມາເຮັດໄດ້ສາມັກ ຖ່າຍໄກກໍໄປ ເຮັດໄດ້ເຮົາມາຖ່າຍໄກແລ້ວ ຈຳເປັນແລ້ວ ບືນມາແລ້ວມັນຍາກກະ ຄົບບໍ່ 6 ລ້ານນະ? ຄົບ ຄົບເນາະ ໜຶ່ງ ສອງ 250,000 280,000 ນີ້ ຄື 320,000 ເດ້ ຍັງ 280,000 ນີ້ ເອົາ ມັນໄວ້ກໍໄດ້ນີ້ເດີ ເປັນຫຼັກຖານພະຍານນຳກັນພີ່ນ້ອງເອີຍ ເຮົາແລ້ວມາຮອດມາເຖິງເລີຍເດີ ກະດີມົກດີໃຈນຳສອງເຖົ້າຕາບອດນີ້ພີ່ນ້ອງ ແມ່ເຖົ້າຕາບອດນີ້ເນາະ ກະດີໃຈນຳເພິ່ນນະ ມາຮອດມາເຖິງເລີຍພີ່ນ້ອງ ເຮົາກະດັນລົນມາ ເພິ່ນກະ ມີຈິດກະໃຈຢາກຊ່ອຍເຫຼືອ ຢາກທຳບຸນ ຄືເວົ້າແຫຼະ ໜ້າເອັນດູຕົນສົງສານເນາະ. ເຮືອນກະອາໄສຊາວບ້ານເຮັດເຮືອນນະທຸກຄົນເນາະ ມາເຫັນແລ້ວກະ ກະຊິມີສ່ຳນີ້ແຫຼະນະທຸກຄົນນະ. ມີເລີຍຢາກອວຍໄຊໃຫ້ພອນຜູ້ໃຫ້ນະ ເພິ່ນກະບໍ່ໃນນາມປະສົງຊື່ເນາະ ເພິ່ນບໍ່ໃຫ້ນາມປະສົງຊື່ ມີແຕ່ອວຍໄຊໃຫ້ພອນພີ່ນ້ອງທາງສະຫະລັດແຫຼະ. ຫຼັງຈາກໄດ້ເງິນແລ້ວບັດນີ້ກະອວຍໄຊໃຫ້ພອນເດີ ຜູ້ໃຫຍ່ໃຈບຸນ. ຊຸດກະອວຍພອນໜຶ່ງ ຊຸດກະກູ ນົບນົບ ເອີ ອາກູ ຄວາມໃຫ້ຄວາມຮ້າຍແລະນົບ. ໃຫ້ລ່ຳ ໃຫ້ລ່ຳລວຍ ໃຫ້ລ່ຳລວຍ ໃຫ້ໂຊກໃຫ້ໝານກ່ອນໜ້ານີ້. ສາທຸເຖາະ ຢູ່ດີມີແຮງລູກກະດີ ໃຊ່ກໍລູກນີ້ແຫຼະ. ແມ່ແກ້ວເດ້ ອວຍໄຊໃຫ້ພອນເປັນບໍ່? ຜູ້ຕາບອດຄັກເດ້ ຜູ້ບໍ່ເຫັນຮຸ່ງຢູ່ດີນີ້. ຮູ້ຈັກເຮົາເຈ້າ. ຮະ? ສາທຸ. ເຄີຍໄປວັດໄປວາຢູ່ບໍ່ບ້ານເຮົາກະ? ເຄີຍແຕ່ເກີດ. ໄປວັດໄປວາໄດ້ລູກເອີຍ. ນີ້ກໍໃນນາມເປັນສະພານບຸນໃຫ້ເພິ່ນເນາະ ກະເນາະ ຫຍັບໄປໄດ້ບໍ່? ຫຍັບໄປໄດ້ໜຶ່ງໄດ້ບໍ່? ພໍໄດ້ນັ່ງນຳ. ມາປ້ອນໃຫ້ເນາະ ມາປ້ອນໃຫ້. ເອີ ເນາະ ນົບເອົາເດີ ນົບເອົາ ຊຸມເຈົ້າສອງຄົນນະ ນົບເອົາ ນົບ ເອີ. ໃນນາມເປັນສະພານບຸນໃຫ້ເພິ່ນເນາະ ຜູ້ໃຫຍ່ໃຈບຸນພີ່ນ້ອງທາງສະຫະລັດອາເມລິກາ ເພິ່ນກໍມາມອບຮອດ ຢືໃສ່ເກົ້າເທົ້າສະມືຮອດແລ້ວພີ່ນ້ອງເອີຍ 6 ລ້ານປາຍເນາະ ຍັງເຫຼືອຢູ່ 6,280,000 ເນາະ ເພາະວ່າເຮົາຊື້ແປ້ງນົວກັບຊື້ຊີ້ນມາໃຫ້ລາວຫັ້ນ ປົກກະຕິກໍຈະໄດ້ຢູ່ 6,600,000 ກີບໄດ໋ທຸກຄົນ ຫຼາຍພໍສົມຄວນເນາະ ຖືວ່າຄັ້ງຍິ່ງໃຫຍ່ທີ່ເຮົາໄດ້ມາມອບໃຫ້ກັນເນາະ. ກະເພິ່ນບໍ່ເປັນເນາະ ສອງເຖົ້ານີ້ ຜູ້ຕາບອດນີ້ ກະເລີຍຂໍອວຍໄຊໃຫ້ພອນແກ່ຜູ້ໃຫຍ່ໃຈບຸນພີ່ນ້ອງທາງສະຫະລັດອາເມລິກາເນາະ ຂໍຈົ່ງມີສຸຂະພາບແຂງແຮງ ຈົ່ງໄດ້ແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເອີຍ. ເອົາມາໃຫ້ຊ່ຳນີ້ກໍຂໍໃຫ້ມັ່ງມີຮ້ອຍເທົ່າພັນເທົ່າ ລ້ານລ້ານເທົ່າກັນແລ້ວກັນເນາະ. ໂອມອະມຸມະມູນມາ ຂໍໃຫ້ເງິນຄຳແກ້ວເຕັມຖົງເຕັມໄຖພີ່ນ້ອງເອີຍ ໄຫຼເຕັມກະເປົາອຶ້ງຕຶ້ງເນາະ. ໂລກຈະມີ ຜີຈະຜ່ານ ມານເຫັນ ເວນຈະເກາະ ເຄາະຈະໃກ້ ໃຫ້ແຄ້ວຄາດຫ່າງເຫີນເນາະ. ໂອ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ ໄດ້ບຸນຫຼາຍໆເນາະ. ສຸກກາຍສຸກໃຈ ເຮັງປັງໆຕະຫຼອດໄປກັນແລ້ວກັນເດີ ສາທຸພີ່ນ້ອງເອີຍ. ສາທຸ ຢູ່ດີມີແຮງລູກເອີຍ. ສາທຸລະ. ເອີ ເປັນບໍ່? ສາທຸໄປແມ່. ດີໃຈບໍ່? ດີໃຈລູກ. ດີໃຈເນາະ. ສາທຸ ເອີ. ແລ້ວບັດນີ້ ບາດທີ່ເຮົາຊິໄປລົງໂລກໂຊຊຽວນີ້ ເງິນຄຳນ້ຳແກ້ວນີ້ ມັນຊິບໍ່ເຄີຍມີຕິ ເຂົາຊິມາລັກມາຫຍັງນີ້ ມັນຫຼາຍນີ້ ເວົ້າບໍ່ໄດ້ເດ້ ເຮົາກໍຢ້ານກັນເດ້. ໂອ້ຍ ເປັນຫຍັງບໍ່? ບໍ່ມີເນາະ ບ້ານເຮົາເນາະ ໃນຊົນນະບົດນີ້ເນາະ. ບໍ່ມີ. ເອີ ກໍດີໃຈນຳເພິ່ນຢູ່ທີ່ມີຜູ້ໃຫຍ່ໃຈດີມາຊ່ອຍພີ່ນ້ອງເອີຍ ຈຳນວນຢູ່ 300 ໂດລາສະຫະລັດເນາະ ແຕກເປັນເງິນກີບກໍ 6,600,000 ກີບໄດ໋. ເຮົາກໍບໍ່ໄດ້ຕັດຄ່ານ້ຳມັນຫຍັງ ເພາະວ່າກ່ອນເພິ່ນຊິໂອນນີ້ ເຮົາກໍວ່າຊິບໍ່ຂໍຫຍັງນະ ຄ່ານ້ຳ ເດີນທາງກໍແລ້ວແຕ່ຊິໃຫ້ຊິຊ່ອຍເທົ່າໃດກໍສຸດແລ້ວ ແຕ່ເພິ່ນຄິດເຫັນເຮົາກະເດີນທາງໃຊ້ຄ່າໃຊ້ຈ່າຍ ເພິ່ນກໍໃຫ້ຈຳນວນໜຶ່ງມາແລ້ວນະ ທີ່ເຫຼືອໃຫ້ເຂົານີ້ ເຮົາກໍບໍ່ໄດ້ຕັດຫຍັງພີ່ນ້ອງ ມີແຕ່ຊື້ໃຫ້ຊຸມລາວໝົດສອງຄົນ. ດີໃຈບໍ່ແມ່ເຖົ້າສອງຄົນນີ້? ດີໃຈ. ຮະ? ລູກເອີຍ. ດີໃຈ. ດີໃຈ. ເອີ ເຄີຍໄດ້ບໍ່? ບໍ່ເຄີຍໄດ້ເລີຍ. ບໍ່ເຄີຍໄດ້ຈັກເທື່ອ. ໄດ້ນີ້ແຫຼະລູກເອີຍ. ເຄີຍໄດ້ເງິນ. ບໍ່ເຄີຍຈັບເງິນ 6 ລ້ານ. ເຄີຍຈັບເງິນ 6 ລ້ານ. ເຄີຍຈັບຢູ່ບໍ່ເງິນລ້ານກະ? ເຄີຍຈັບຢູ່ບໍ່? ກໍຂາຍໝູກໍຂາຍ ບໍ່ ບໍ່ໄດ້ເລີຍ. ເອີ ບາຍມາດູ ໃບທາງເທິງນີ້ໃບຫຍັງນີ້? ຮູ້ຈັກຢູ່ບໍ່? ບາຍມາດູ ຮູ້ຈັກບໍ່? ຮູ້ຈັກຢູ່ບໍ່ເງິນກະ? ເຮັດ ຮູ້ຈັກບໍ່? ເອີ ຮູ້ຈັກແລ້ວ. ເອີ ຮູ້ຈັກເລີຍ. ບໍ່ຮູ້ຈັກເລີຍເນາະ. ໂອ້ຍ ຢ້ານວ່າຮູ້ຈັກກໍໃບນັ້ນໃບນີ້ ບາງຄົນຮູ້ໄດ໋. ເອີ ບາງຄົນຮູ້ຈັກໄດ໋. ເຂົາລູບເບິ່ງໃຫ້ຈັບໆ ລູບເບິ່ງແລ້ວຮູ້ຈັກບາງຄົນນະ. ຮູ້ຈັກນະ ເຮົາເຫັນຮຸ່ງຢູ່ ມັນພຸ້ນ ມີເຫັນຮຸ່ງຢູ່ແລ້ວ ຫາມັນກ້ອຍ ມາແລ້ວກໍມັນງົມເບິ່ງກໍຮູ້ຈັກພຸ້ນ. ອັນນີ້ມັນຫຼາຍ ມັນຫຼາຍໃບ ໃບເລີຍ ໃບເລີຍນະ. ຄັນໃບດຽວລະຮູ້ຈັກເນາະ. ເອີ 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 ກໍຂອບໃຈຫຼາຍໆທ່ານນາຍບ້ານເດີ ທີ່ສະຫຼະເວລາອັນມີຄ່າມາ ອັນເປັນຫຼັກຖານພະຍານນຳເດວເນາະ ເພາະວ່າເງິນຫຼາຍພີ່ນ້ອງ ເຮົາກໍຢ້ານຄືກັນ ຄືເວົ້າແຫຼະ ເພາະວ່າຢ້ານນັ້ນແຫຼະ ວ່າໄປຫັ້ນໄປນີ້ເນາະ. ແມ່ນ. ກໍຊິໄດ້ຈົບຄລິບພຽງເທົ່ານີ້ພີ່ນ້ອງເອີຍ ໃນເລີກກໍຕິດຕາມ EP ຕໍ່ໄປ ກະຜູ້ເລີເຫັນຄລິບນີ້ກະຂໍໃຫ້ກົດໄລກົດແຊເນາະ ຊ່ວຍເຫຼືອສັງຄົມນຳກັນ ພີ່ນ້ອງເຮົາກະຊ່ອຍດ້ວຍໃຈເນາະ. ກະດີໃຈທີ່ມີຜູ້ໃຫຍ່ໃຈບຸນຊ່ອຍເຫຼືອລາວນະ. ໝົດໝູ່ບ້ານນີ້ກໍຖືວ່າລາວນີ້ແຫຼະລຳບາກທີ່ສຸດ ສອງຄົນນີ້ຕາບອດ ບໍ່ສາມາດເຮັດຫຍັງໄດ້. ອັນນີ້ນະ ພໍໄປພໍມາໄດ້ເລັກນ້ອຍຢູ່ໃກ້ນີ້ ໄປໄດ້. ແຕ່ກີ້ນະລາວບໍ່ໄດ້ຕາບອດ ຜູ້ແມ່ລາວນີ້ພີ່ນ້ອງເອີຍ. ຊື່ເລີກກໍເຈົ້ານະ? ສາວແພງ. ເອີ ແມ່ແພງ. ເອີ ນີ້ນະແມ່ແກ້ວ. ອີແກ້ວ ຜູ້ນ້ອງນີ້ ລູກຂ້ອຍນີ້ແກ້ວຊື່ມັນ. ໂດຍ ລູກກໍທໍ້ໂຕດຽວນັ້ນແຫຼະ. ລູກນະກໍໄດ້ ລູກກໍໄດ້ຜູ້ດຽວຊ້ຳເນາະ. ທໍ້ຜູ້ດຽວນີ້ບໍ່ໄດ້ຕາບອດ. ເອີ ເອີ ເອີ. ອາໄສເພິ່ນ. ໂດຍ. ມັນອາໄສຂ້ອຍກໍບໍ່ໄດ້ ຂ້ອຍອາໄສມັນກໍບໍ່ໄດ້. ນີ້ແຫຼະ ຄຳວ່າບ້ານເຂົາເຈົ້າກໍບາງຄັ້ງກໍໄດ້ຍິນສຽງເພງນຳພີ່ນ້ອງ ສ່ວນຫຼາຍກໍຈະໄດ້ຍິນແຕ່ສຽງງົວສຽງຄວາຍເນາະ ກະຫຼົງກະເລັງ ຊົນນະບົດ. ບ້ານນອກເດ້ຊະ ມັນໄກຕົວເມືອງ. ຂອບໃຈຫຼາຍເດີ ບາດນີ້ຊິໄດ້ກັບແລ້ວ ເຮົາກໍຢ້ານມັນຄ່ຳ ເພາະວ່າຫົນທາງມັນກໍລຳບາກ. ເຈົ້າ. ໂອກາດໜ້າພໍ້ກັນໃໝ່ ຍັງຊິໄດ້ມາຫຼາຍເທື່ອຢູ່ດອກ ຄິດວ່າເດີ. ໂດຍ.